ທີ່ເປັນທຳມະຊາດ ເປັນຂອງມັນເອງ, ສິ່ງທີ່ບໍ່ຕົກແຕ່ງເກີນໄປ ໂດຍທີ່ປາສະຈາກຄວາມປຸງແຕ່ງ. ມະນຸດບໍ່ໄດ້ສ້າງຂຶ້ນ. ສິ່ງທີ່ມະນຸດສ້າງຂຶ້ນເອີ້ນວ່າຄວາມປຸງແຕ່ງ, ແຕ່ວ່າສິ່ງທີ່ເປັນທຳມະຊາດ ມັນປຸງແຕ່ງຂອງມັນເອງ. ສະນັ້ນ ເຮົາຢາກເຫັນຄວາມປຸງແຕ່ງຂອງໃຈ, ມີແຕ່ເຮົາສັງເກດມັນຊື່ໆ, ມີແຕ່ເຮົາຮູ້ມັນຊື່ໆວ່າ ໃຈເຮົາມັນຄິດມັນນຶກ, ໃຈເຮົາມັນຮູ້ສຶກແນວໃດ. ໜ້າທີ່ຂອງເຮົາກໍຄືຮັບຮູ້ມັນຊື່ໆ. ຫຼັງຈາກຮັບຮູ້ ຄວາມປຸງແຕ່ງມັນກໍບໍ່ເກີດ, ຄວາມປຸງແຕ່ງມັນກໍດັບໄປ. ພຽງແຄ່ຮູ້ ຮູ້ຊື່ໆ ຮູ້ເສີຍໆ ສັງເກດຊື່ໆ ສັງເກດເສີຍໆ ເໝືອນເຮົາຫຼຽວເບິ່ງທຳມະຊາດຊີ້ແຫຼະ. ເຮົາມີແຕ່ຮູ້ ໂອ້ ທຳມະຊາດງາມເນາະ ທຳມະຊາດຫຍັງເນາະ, ແຕ່ເຮົາບໍ່ໄດ້ແຕະຕ້ອງມັນ, ເຮົາບໍ່ໄດ້ຫຍິບ, ເຮົາບໍ່ໄດ້ຈັດສັນມັນ. ນີ້ແຫຼະຄວາມເປັນຈິງ, ການຝຶກຈິດຝຶກໃຈກໍເໝືອນກັນນະ. ມື້ນີ້ຊິປາກົດຢູ່ໃນແຄມຖ້ຳເນາະ. ໂດຍ ກະອະນຸໂມທະນາສາທຸນຳກັນ, ສາທຸ.